ສະບາຍດີທ່ານຜູ້ຊົມທີ່ເຄົາລົບ. ທົດລອງກ້ອງຢູ່ເດີພີ່ນ້ອງ ມັນເປັນຈັ່ງໃດ ໄດ້ເຫັນຢູ່ບໍ່ລະ? ສະບາຍດີພີ່ນ້ອງ ທາງໃດທາງນອກ ສະບາຍດີ. ວ່າອອກແສງເນາະ ນ້ອງຊິອອກແສງ ໂອເຄ ມັນອອກແສງ ມັນຊິເບິດ ແບັດເຕີຣີ ເບິດແບັດ ມາອອກແສງເນາະ ບໍ່ຄວນອອກແສງ ຢ່າມັນເບິດແລ້ວກໍເບິດໄປ ເຕັມຢູ່ດອກ ໄດ້ຢູ່ດອກ. ສະບາຍດີທ່ານນາຍ ສະບາຍ ສະບາຍດີ ທາງໃນທາງນອກ ສະບາຍດີ ສະບາຍດີທ່ານຜູ້ຊົມ. ໄດ້ຍິນສຽງຢູ່ບໍ່ເນາະ? ດຽວຊິລອງ ລອງເຊັກເບິ່ງກ່ອນເດີພີ່ນ້ອງ ລອງວ່າມັນເປັນແນວໃດ. ມື້ນີ້ເອົາທາງນອກເດີພີ່ນ້ອງເດີ ມື້ນີ້ມາໄດ້ພົບທ່ານອ້າຍດັອກເຕີ ຣິຊາດ ໄຊສົມວອນ ມາທີ່ຫຼັງບ້ານເພິ່ນ ອັນວິວທຳມະຊາດທຸກຢ່າງງາມດີພີ່ນ້ອງ. ດຽວຈະເຂົ້າໄປເບິ່ງວ່າມັນມີອອກມາແບບໃດ ມັນງາມບໍ່? ຈະເຂົ້າໄປເບິ່ງດູວ່າເປັນແນວໃດ. ລາວທາມ ລາວທາມ ມື້ນີ້ເອົາສົດໆເລີຍລະ ທາງນອກບ້ານເລີຍແຫຼະ. ໂອ້ ເຫັນຢູ່ແລ້ວນີ້ ເຫັນຢູ່ ເຫັນຢູ່ແລ້ວນີ້ນະ. ໂອ້ ເຫັນອອກມາຢູ່. ໂອເຄ ມີສຽງບໍ່? ມີ ມີ ມີແລ້ວ. ໄດ້ຍິນສຽງບໍ່ພີ່ນ້ອງ? ຄັນໄດ້ຍິນສຽງກໍຍົກໂປ້ໃຫ້ແດ່. ມັນເບິ່ງຄືນ້ອຍໆຢູ່ບໍ່ ຫຼືວ່າແນວໃດ? ມັນໂອເຄຢູ່ບໍ່ນີ້? ໂອເຄ ໂອເຄຢູ່ເນາະ. ຄ່ອນຂ້າງຢາກນ້ອຍ. ຄັນພີ່ນ້ອງໄດ້ຍິນກໍ ເບິ່ງ ຊິຫຍັບກ້ອງມາອີກໜ້ອຍໜຶ່ງ. ຫຍັບກ້ອງເຂົ້າມາໜ້ອຍ. ຜົມມັນບາງໆນີ້ ມັນກໍຫົວລ້ານແມບໆຢູ່ນີ້ ກໍຢ່າມັນແຫຼະເນາະ ພີ່ນ້ອງເນາະ ທຳມະຊາດເດ້. ມັນເກີດແກ່ເຈັບຕາຍຂອງທຳມະດາ ພີ່ນ້ອງເອີຍ. ງາມດີເນາະ ພີ່ນ້ອງເນາະ ເບິ່ງກໍມີທຸງ ຫຼຽວເຫັນທຸງທັງສອງກ້ຳ. ໂອເຄ ໄດ້ຍິນດີຢູ່ບໍ່ພີ່ນ້ອງ? ມື້ນີ້ເອົາທຳມະຊາດ ເອົາສົດໆລ້ວນໆແລ້ວພີ່ນ້ອງເອີຍ. ຖາມວ່າເປັນຜິດພາດແນວໃດກໍຂໍໂທດເດີພີ່ນ້ອງເດີ ເພາະວ່າມື້ນີ້ຢາກລອງທາງນອກຊີ້ນະທ່ານອ້າຍ ເພາະວ່າມາບ້ານທ່ານອ້າຍແລ້ວ ມັນກໍງາມທຳມະຊາດນະ ເລີຍວ່າຊວນຢາກເອົາທາງນອກບ້ານ. ເອົານອກບ້ານແລ້ວມັນຄືວ່າ ໂອ້ ທາງຫຼັງນີ້ມັນກໍເປັນພູເນາະ ຫຼຽວເຂົ້າໄປແລ້ວ ໂອ້ຍ ງາມຕາ ກໍບໍ່ຢາກໜີໄປໃສ ຢາກເບິ່ງທຳມະຊາດເນາະ. ເປັນຈັ່ງໃດ ຢູ່ບ້ານໃໝ່ເຮືອນໃໝ່? ສະບາຍດີ ສະບາຍດີທຸກຢ່າງ ສະບາຍດີທຸກຢ່າງ. ໂອ້ ດີໃຈນຳທີ່ວ່າທຸກຢ່າງ ກໍຂໍຂອບອົກຂອບໃຈທີ່ທາງຝ່າຍ ທາງທ່ານດອນວິກເດີນທາງມາແຕ່ກວ້າງແຕ່ໄກ ມາຢ້ຽມມາຢາມ. ໂອ້ ເວລຄັມ. ມາພູເຂົາເວີຈີເນຍນີ້ ມັນກໍງາມແທ້ແລ້ວເນາະ ແຖວນີ້ເນາະ. ພູເຂົາຢູ່ກັບພູນີ້ມັນກໍທຳມະຊາດເນາະ. ຄັນວ່າຢູ່ເມືອງສະຫະລັດອາເມລິການີ້ ຄັນວ່າຢູ່ພູ ຢູ່ທາງຈອມພູນີ້ ເຂົາວ່າຄົນລວຍເດ້ເນາະ. ອາດຈະເປັນໄປໄດ້ເນາະ ພີ່ນ້ອງເນາະ. ກໍບໍ່ວ່າເນາະ ດີໃຈນຳເພິ່ນ. ມັນຢາກແດດຢູ່ເດີພີ່ນ້ອງເດີ. ຈາກບ້ານກ່ອນ ມັນສ່ອງໜ້າ ຄັນຊິໃສ່ແວ່ນມັນກໍບໍ່ໄດ້ ເພາະວ່າອອກທີວີ. ເພາະວ່າມັນກະ ມັນຜິດກົດ. ເພາະວ່າແມ່ນແຫຼະ ເພາະວ່າແວ່ນຕາດຳວ່າຊັ້ນ ແວ່ນຕາດຳບໍ່ໄດ້. ຄັນແວ່ນຕາແຈ້ງບໍ່ແມ່ນຫຍັງເນາະ ສາຍຕາສັ້ນຈຳເປັນຕ້ອງໄດ້ໃສ່ເນາະ. ຕ້ອງໄດ້ໃສ່. ມື້ຄືນນີ້ກໍນອນຫຼັບດີຢູ່ທ່ານອ້າຍເອີຍ. ມາກໍ ໂອ້ ດິນຂອບອົກຂອບໃຈທີ່ຕ້ອນຮັບ ຂັບສູ່ທຸກຢ່າງ ອີ່ມໜຳສຳລານວ່າຊັ້ນເນາະໄປ. ກໍພໍໃຈໃນສິ່ງທີ່ທ່ານອ້າຍຍັງຮັກຍັງແພງ. ເຖິງວ່າມີຫຍັງກໍຕາມ ທຸກຢ່າງບາງຄັ້ງມັນກໍປ່ຽນໄປ ແຕ່ລະໄລຍະ ແຕ່ລະເວລາ ແຕ່ວ່າຫົວໃຈເຮົາບໍ່ປ່ຽນຈາກກັນກໍພໍແລ້ວເນາະ. ແມ່ນແຫຼະ ບໍ່ປ່ຽນແຫຼະ ບໍ່ປ່ຽນຈັກເທື່ອແລ້ວ. ທຸກຢ່າງເຮົາຍັງເໝືອນເດີມ. ເຖິງວ່າຈະຍ້າຍໝ່ອງໜຶ່ງໄປຫາໝ່ອງໜຶ່ງກໍບໍ່ເປັນຫຍັງ. ຍ້າຍໄປໝ່ອງດີໆກ່ອນນີ້ ໂອ້ຍ ກໍດີໃຈເດ້ເນາະ. ຍ້າຍແລ້ວມີເຮືອນຫຼັງໃຫຍ່ ທຸກຢ່າງດີຂຶ້ນ ມັນດີເດ້. ຍ້າຍໄປໂຮມເລສນີ້ບໍ່ເອົານຳ. ບໍ່ເອົາ. ນີ້ແຫຼະພີ່ນ້ອງເອີຍ ເຮົາກໍບໍ່ໄດ້ເຫັນກັນດົນແລ້ວເນາະ ທ່ານອ້າຍເນາະ. ແມ່ນແຫຼະ. ຫຼັງຈາກທ່ານອ້າຍຍ້າຍມາແຖວ Mountain Virginia ນີ້ ມັນກໍໄກກັນ ມັນຫຼາຍເຕີບໄດ໋ ມັນຄ່ອຍຮອດເນາະ. ແມ່ນແຫຼະ. ຈຳເປັນຕ້ອງໄດ້ມາວ່າຊັ້ນເນາະ ດ້ວຍຄວາມຄິດຮອດຄິດເຖິງເນາະ. ເບິ່ງນະ ອຸດົມສົມບູນດີເວີຍ ເປັນແນວໃດນະ. ຄ່ອຍຢູ່ ເຕັມໄປເບິດນີ້ເດ້. ຕຸ້ຍຂຶ້ນໜ້ອຍໜຶ່ງ ແຕ່ວ່າ ແຕ່ວ່າບໍ່ຢາກຄັກປານໃດ ມີຕັ້ງແຕ່ໂຮງສີ ແມ່ນ ແຕ່ວ່າ ໂອ້ຍ ອັນນັ້ນມັນອາຍຸສັງຂານ ອາຍຸສັງຂານ ມັນເສື່ອມ ມັນເສື່ອມ ບາດນີ້ນີ້ ຢູ່ຊື່ໆ ວ່າຈັ່ງຊັ້ນກໍລ່ອນອອກ ອັນແຂ້ວກໍໄດ້ ຫ້ວຍ ມັນເປັນແນວໃດ ມັນເປັນຈັ່ງຊີ້ ຫ້ວຍ ອາຍຸສັງຂານເດ້ ຈັ່ງຊັ້ນແຫຼະ ກໍເລີຍເວົ້າສຽງຫັ້ນນະ ມັນບໍ່ຢາກຂອດ ມັນຢາກຟ້າວວ່າຊັ້ນ ຢາກຟ້າວ ເພາະຫຍັງ ເພາະວ່າ ມັນທຳມະຊາດຂອງມັນເນາະ ເຮົາກໍຕີບໍ່ໄດ້ ເລື່ອງທຳມະຊາດນີ້ ມັນກໍຄືວ່າຫັ້ນລະ ມັນຄືວ່າຜົມນີ້ເຄີຍດົກເຄີຍງາມ ເຄີຍຫຼໍ່ຈັ່ງຊີ້ ມັນກໍໄປເບິດລະເດ້ຊັ້ນນະ ແມ່ນລະ ມັນຄືຄຳພະພຸດທະອົງຂອງເພິ່ນເວົ້າເນາະ ເກີດແກ່ເຈັບຕາຍ ທຸກສິ່ງທຸກຢ່າງມັນລ້ວນແລ້ວແຕ່ທຸກຂັງອະນິດຈັງ ອະນັດຕາ ບໍ່ມີຫຍັງເພິ່ນວ່ານີ້ນະ ນັ້ນແຫຼະ ທຸກຢ່າງມັນກໍໄປຕາມອາຍຸສັງຂານເນາະ ເຮົາຈະຍຶດໝັ້ນຖືໝັ້ນ ມັນເປັນທຸກເນາະ ແມ່ນແຫຼະ ເຮົາຕ້ອງໄດ້ທຳໃຈເນາະ ເລື່ອງນີ້ຫັ້ນ ເພາະວ່າທຸກຄົນເກີດແກ່ເຈັບຕາຍ ມັນເທົ່າກັນທັງນັ້ນຫັ້ນລະ ຕ່າງແຕ່ວ່າເຮົາເກີດມາແລ້ວ ເຮົາຈະເປັນຄົນດີໃນສັງຄົມບໍ່ ຫຼືວ່າເຮົາຊິ ຄັນມີອຳນາດແລ້ວເຮົາຊິໂກງຊາດກິນເມືອງ ເຮັດໃຫ້ຄົນສ່ວນຫຼາຍຂອງປະເທດລະທຸກຍາກລຳບາກ ຄືຜະເດັດການພັກລັດດຽວນີ້ບໍ່? ຫຼືວ່າເຮົາຈະເປັນຄົນທີ່ເອື້ອເຟື້ອເຜື່ອແຜ່ ມີຈິດໃຈສິນທຳ ມີຄຸນນະທຳ ອັນນີ້ນີ້ຄືສິ່ງສຳຄັນແມ່ນບໍ່? ແມ່ນແຫຼະ ສຳຄັນ ມັນບໍ່ເສື່ອມແມ່ນບໍ່? ແມ່ນ ໂຕນີ້ບໍ່ເສື່ອມ ຄຸນນະທຳບໍ່ເຄີຍເສື່ອມ ແມ່ນແຫຼະ ເຖິງວ່າເຮົາຕາຍຈາກນີ້ໄປ ເຮົາຍັງເຊື່ອໝັ້ນວ່າຄັນເຮົາມີຄຸນນະທຳທີ່ດີ ມັນຍັງຈະໄປເຖິງບົນຟ້າສະຫວັນຢູ່ ແມ່ນແຫຼະ ແຕ່ວ່າຢ່າງໃດກໍຕາມ ພີ່ນ້ອງ ພວກເຮົາກໍຍັງຫ່ວງບ້ານຫ່ວງເມືອງຢູ່ ບໍ່ແມ່ນຫ່ວງເພື່ອຕົວຂອງເຮົາເອງດອກ ຫ່ວງເພື່ອຊາດ ແລະ ເພື່ອປະຊາຊົນ ໃນອະນາຄົດຂອງຊາດນີ້ນະ ວ່າເຮົາຈະຢູ່ຄົງໝັ້ນໄດ້ນານສ່ຳໃດ ຄຳວ່າລາວເຮົານີ້ ເລື່ອງນີ້ນີ້ກະຕາມທີ່ເຮົາເບິ່ງແຫຼະ ທ່ານຜູ້ຊົມກະອາດຈະຮູ້ວ່າໃນຕອນນີ້ ກະຄືປະເທດລາວຂອງພວກເຮົານີ້ ແປວ່າຊິຢູ່ນີ້ຢູ່ລຳບາກແລ້ວວ່າຊະ ເພາະຫຍັງ? ເພາະວ່າປະເທດລາວເຮົານີ້ນະ ມີໂຈນຫຼາຍໂພດວ່າຊະ ໂຈນນີ້ມັນມີຫຼາຍແບບ ໂຈນແບບຢູ່ໃນເຄື່ອງແບບ ໂຈນທີ່ນອກເຄື່ອງແບບ ທັງໂຈນຢູ່ໃນຖັນແຖວ ແລ້ວກະໂຈນຂອງໂຈນຕ່າງປະເທດອີກ ສະຫຼຸບແລ້ວໄປໂຮມກັນຢູ່ບ່ອນຫັ້ນ ແລະ ຄວາມເປັນລາວຫັ້ນເກືອບແທບວ່າບໍ່ຢາກມີເລີຍເດ້ ທ່ານ ດອນວິກເອີຍ ນີ້ແຫຼະ ແລ້ວພວກເຮົາຫັ້ນກະເປັນຫ່ວງຫັ້ນແຫຼະວ່າ ຄັນວ່າບ້ານເມືອງເຮົານີ້ ຄັນວ່າຄວາມເປັນລາວບໍ່ມີແລ້ວ ຫ້ວຍ ຊິເປັນຊາດໄດ້ແນວໃດ? ຈັ່ງໃດກໍໝົດແຫຼະ ມັນ ໄທເຮົານີ້ມັນຂາດ ເຮົາບໍ່ຕ້ອງການຫຍັງໃນໂລກໃບນີ້ນະ ເຮົາມີພໍຢູ່ພໍກິນ ມີຖານະທຸກຢ່າງ ພ້ອມທຸກຢ່າງ ເຖິງວ່າບໍ່ເປັນມະຫາເສດຖີຄືພວກໂຈນປຸ້ນຊາດ ເຮົາກໍຍັງດີໃຈທີ່ວ່າເປັນມະນຸດທີ່ມີຄວາມບໍລິສຸດ ແມ່ນແຫຼະ ເຮົາມີຄວາມອາໄສຢູ່ການເປັນມະນຸດນີ້ ບໍ່ໄດ້ບຽດບຽນຄົນອື່ນ ບໍ່ໄດ້ໄປໂກງຄົນອື່ນມາ ບໍ່ໄດ້ໄປທຳລາຍຊີວິດຂອງຄົນອື່ນມາ ແລ້ວມາຮັ່ງມາມີແບບໂຈນພັກລັດ ເຮົາພູມໃຈວ່າ ແມ່ນແຫຼະ ແຕ່ເມື່ອໂຈນພັກລັດນີ້ກືນຊາດກິນແຜ່ນດິນ ເອົາທຳລາຍທຸກຢ່າງ ເຮັດໃຫ້ຊາດລາວເຮົານີ້ຈົບລົງ ຈົບລົງ ຈົບລົງ ຈົນສຸດທ້າຍໄດ້ໄປເປັນທາດເກັກ ທາດຫວຽດນາມ ເຂົາຢາກເຮັດຫຍັງເຮັດໄດ້ ຍ້ອນໂຕເອງນີ້ອ່ອນແອ ຍ້ອນມີຜູ້ນຳທີ່ມີຄວາມໂງ່ຈ້າແບບ ບໍ່ແມ່ນເພິ່ນເວົ້າສະຫຼາດສ່ອງໃສໃດ ໃນການກະທຳທຸກວັນນີ້ ເຫັນບໍ່ພີ່ນ້ອງ ມັນບໍ່ໄດ້ສະຫຼາດສ່ອງໃສ ຄືຄວາມມັນເວົ້າ ມັນຂີ້ຕົວະ ດັ່ງນັ້ນພວກເຮົານີ້ມີໃຈເປັນມະນຸດ ແລະກໍເປັນລາວ ມີເລືອດລາວ 100% 1000% ບໍ່ມີແກວ ບໍ່ມີຫວຽດນາມ ບໍ່ມີປະເທດອື່ນແກມ ແມ່ນແຫຼະ ເຮົາຈຶ່ງເປັນຫ່ວງ ຫ່ວງຄຳວ່າຊາດນີ້ ບັນພະບຸລຸດເຮົາ ກ່ອນຈະສ້າງມາເປັນຊາດລາວມາ ລຸ້ນຕໍ່ລຸ້ນ ລຸ້ນຕໍ່ລຸ້ນ ເພິ່ນເສຍເລືອດເນື້ອຫຼາຍປານໃດ ນັ້ນແຫຼະ ເພາະວ່າຕອນນີ້ນີ້ ຄວາມທີ່ວ່າຄວາມເປັນລາວຂອງພວກເຮົານີ້ ແປວ່າແທບວ່າບໍ່ມີວ່າຊັ້ນຊະ ເພາະຫຍັງ? ເພາະວ່າອາໄສຕ່າງຊາດເກືອບທັງໝົດ ບໍ່ວ່າທາງເສດຖະກິດ ບໍ່ວ່າການລົງທຶນ ບໍ່ວ່າການພັດທະນາ ບໍ່ວ່າອີ່ຫຍັງຕ່າງໆ ອາໄສຕໍ່ຕ່າງຊາດ ແລະ ຄວາມເປັນລາວມັນຢູ່ໃສບາດນີ້? ວ່າໂຕເອງພັດທະນາຊາດຂອງໂຕເອງ ບໍ່ມີ ກໍທຸກມື້ນີ້ເດ້ ຊັ້ນ ຖະໜົນຫົນທາງເປັນຫຼຸມເປັນບໍ່ ກໍຍ້ອນບໍ່ມີເງິນໄປພັດທະນາ ເພາະວ່າກໍໄດ້ເພິ່ງແຕ່ຕ່າງຊາດ ລໍຖ້າໃຫ້ຕ່າງຊາດ ລໍເງິນຈາກຕ່າງຊາດ ເອົາໄປເອົາມາແລ້ວຂອງຄົນລາວລະບໍ່ມີ ເງິນກອງກາງກໍບໍ່ມີ ງົບປະມານແຜ່ນດິນກໍບໍ່ມີ ເບິ່ງຜູ້ໃດວ່າຈັ່ງຊັ້ນຫັ້ນ ເອົາອັນນັ້ນໄປ ອັນນັ້ນ ເຂົາເອີ້ນວ່າພາສີບໍ ເອົາໄປເທພາສີ ຍາດກັນແຕ່ລະກະຊວງ ຜູ້ໃດ ກະຊວງນັ້ນກໍຢາກໄດ້ ກະຊວງນີ້ກໍຢາກໄດ້ ຈົນຊິຕີກັນ ແລ້ວຊິເຮັດແນວໃດ ຊິເອົາຫຍັງໄປສ້າງສາພັດທະນາທີ່ວ່າຄວາມເປັນລາວຂອງເຮົາບໍ່ມີ? ອາໄສແຕ່ຕ່າງຊາດໝົດ. ກະຍ້ອນຫຍັງ? ກະຍ້ອນລະບອບຜະເດັດການ ອັນທີ່ພວກເຮົາວ່າ ອັນນະ ຜະເດັດການຊົ່ວຊ້ານະ ຂອງຄອມມູນິດ ຊົ່ວຊ້າສາມານ. ນ້ອງວ່າລະບອບໃໝ່ອັນເນົ່າເໝັນ ສົກກະປົກ ເປິເປື້ອນ ເປື່ອຍເຍື່ອຍ ເສເພ ໂລເລ ບີຮົ່ວ ທຸກຢ່າງລວມຢູ່ນີ້ເບິດ. ແມ່ນແຫຼະ. ແລ້ວບາດນີ້ຫັ້ນນະ ຂໍໂທດເດີພີ່ນ້ອງ ສອນໄຊເພິ່ນມາປະກາດເນາະ ສອນໄຊເພິ່ນມາປະກາດວ່າ ໃນຕອນນີ້ທົ່ວປະເທດນະ ຫຼຸດພົ້ນອອກຈາກຄວາມທຸກຈົນນີ້ 84 85 ເປີເຊັນ ຍັງເຫຼືອແຕ່ 56 ເປີເຊັນນີ້ ຍັງບໍ່ໄດ້ພົ້ນທຸກວ່າຊັ້ນ. ແມ່ນ ມັນປະກາດໃນວິທີໃດວະ? ທິດຫຼັງນີ້ເຫັນເອຊຽນເຂົາເອົາເຂົ້າໄປຊ່ວຍຈັກໂຕນຈັກໂຕນ ຍ້ອນຄວາມທຸກຍາກລຳບາກຂອງຄົນໃນຊາດ. ໂອ້ ຄັນວ່າຫຼຸດພົ້ນປານນັ້ນລະ ມັນຊິຂໍທານຕ່າງຊາດໄດ້ຈັ່ງໃດ? ມັນຄົນສ່ວນຫຼາຍກໍຊ່ວຍເຫຼືອຄົນສ່ວນໜ້ອຍໄດ້ແລ້ວແມ່ນບໍ່ລະ? ດ້າມ 14 15 ເປີເຊັນ 16 ເປີເຊັນແມ່ນບໍ່? ຄັນວ່າປານນັ້ນນະ ແຕ່ວ່າມັນເວົ້າຄວາມຈິງຫຼືວະ? ຫຼືວ່າມັນຕົວະ? ຕົວະ ຕົວະ ພວກຂີ້ດຽດ ມັນຕົວະເນາະ. ທ່ານຜູ້ຊົມ ເລື່ອງການທີ່ວ່າພວກນີ້ນີ້ ເຂົາເຈົ້າຫາແນວມາຕົວະນັ້ນນະ ແນວນັ້ນກະຕົວະ ແນວນີ້ກະຕົວະ ຕັ້ງແຕ່ລະມື້ຫາເລື່ອງມາຕົວະປະຊາຊົນ ຕົວະຊາວໂລກ ວ່າພວກເພິ່ນຫັ້ນດີ ພວກເພິ່ນຫຼຸດພົ້ນ. ຄັນຫຼຸດພົ້ນແລ້ວຊິເຮັດແນວໃດ? ເຂົ້າ ດ້າມວ່າອັນນັ້ນ ເຂົ້າ school lunch ໃຫ້ລູກຫຼານເດັກນ້ອຍນັກຮຽນກິນ ຍັງແທບວ່າບໍ່ມີ ຍັງໄດ້ຂໍຊາວຕ່າງປະເທດກິນ. ແລ້ວຍັງມາຕົວະອີກ ມາຕົວະອີກ ແມ່ນຈັ່ງໃດເນາະ? ອັນນີ້ແຫຼະເຂົາວ່າຕົວະແບບອັນນັ້ນນະ ແບບຄົນບໍ່ມີຢາງອາຍວ່າຊັ້ນ ຊອກຕົວະກີ້ຕົວະກີ ຕົວະແນວນັ້ນຕົວະແນວນີ້ ແລ້ວມັນບໍ່ອາຍຊາວໂລກເຂົາຫຼື? ອັນເຮົາເວົ້າຢູ່ນີ້ນະ ຕັ້ງໂພດອີ່ຫຼີ. ພວກນີ້ມັນໜ້າດ້ານ ໜ້າມຶນ ບໍ່ມີວັດທະນະທຳການເປັນມະນຸດ. ວັດທະນະທຳການເປັນມະນຸດແນວໃດ ທ່ານດອກເຕີ? ການເປັນມະນຸດນີ້ນະ ເຮົາຕ້ອງມີ ນີ້ ຢິກນີ້ມັນເກັບໄດ້ນະ ມະນຸດເນີ້ຍ ເກັບ ຄັນວ່າບໍ່ຄືໝູ່ ເຮົາເຮັດບໍ່ຄືໝູ່ ໂຕທຸກແທ້ໆ ປະກາດວ່າໂຕນີ້ຫຼຸດພົ້ນນີ້ ມັນບໍ່ອາຍເຂົາເລີຍ ຄັນເປັນມະນຸດນະ. ອັນນ່າ ນີ້ແຫຼະ ອັນນ່າ ພວກເຮົານີ້ ຄວາມເປັນມະນຸດນີ້ ໜຶ່ງ ເຮົາຈະຕ້ອງເປັນມະນຸດທີ່ສົມບູນຊະກ່ອນ. ມະນຸດທີ່ສົມບູນນີ້ຈະຕ້ອງ ຄົນມະນຸດນີ້ນະ ຈະຕ້ອງມີສິນມີທຳເປັນອັນດັບໜຶ່ງ. ຖ້າເປັນມະນຸດແລ້ວ ແຕ່ວ່າຖ້າບໍ່ມີສິນມີທຳ ກາຍເປັນສັດໄດ໋ ສັດ. ແປວ່າເດຍລະສານ ມະນຸດ ແຕ່ວ່າເປັນເດຍລະສານໄປແລ້ວ ເປັນເດຍລະສານ. ຄືຕົວຢ່າງນີ້ ປະເທດໃດກໍຢ່າງ ທີ່ມີການ ອັນນ່າ ແບບວ່າ ເຈົ້າໜ້າທີ່ ຫຼືວ່າມີ ເອົາໃສ່ເດີ້ ເພາະວ່າໄມມັນຢູ່ທາງໃນ ຊຸບເຂົ້າ ອໍ ໂອເຄ ຊຸບເຂົ້າ ອໍ ໂອເຄ ຕ້ອງຂໍໂທດນຳພີ່ນ້ອງເດີ້ ເພາະວ່າໄມ ມັນເປັນຈັ່ງຊີ້ ຖ້າຫາກວ່າຄັນວ່າເຈົ້າໜ້າທີ່ ຫຼື ພະນັກງານ ຫຼື ມີຫຍັງກະຢ່າ ທຸກຂະແໜງການນັ້ນນະ ບໍ່ສັດບໍ່ຊື່. ຄັນບໍ່ສັດບໍ່ຊື່ແລ້ວຫັ້ນ ມີຫຍັງບາດນີ້? ມີການສໍ້ລາດບັງຫຼວງ, ໂກງກິນບ້ານ, ໂກງກິນເມືອງ, ໂກງກິນເງິນພາສີຂອງປະຊາຊົນ, ກິນໝົດທຸກອັນທຸກແນວ ແລ້ວຊິເຮັດແນວໃດຊິສ້າງສາພັດທະນາປະເທດຊາດໄປໄດ້, ຂັບເຄື່ອນໄປບໍ່ໄດ້. ນັ້ນແຫຼະຄືຕົວຢ່າງຢູ່ອາເມລິການີ້ ເຂົາເຈົ້າບໍ່ກິນ, ບໍ່ສໍ້, ບໍ່ໂກງ. ແລະ ອັນນີ້ນີ້ ຄັນວ່າມະນຸດນີ້ນະ ຖ້າວ່າເປັນຄົນດີເປັນປະເພດນີ້ລະ ມີສິນມີທຳ ບໍ່ສໍ້ ບໍ່ໂກງ ບໍ່ຕົວະ ບໍ່ຫຍັງແຫຼະ ຄົນດີໄດ໋. ເຈົ້າຊິບໍລິຫານຫຍັງກໍເປັນຜົນສຳເລັດ ເປັນສຳເລັດ. ມັນຕ້ອງຈະເລີນທາງຈິດວິນຍານ ທາງແນວຄິດກ່ອນແມ່ນບໍ່? ແມ່ນແລ້ວ ການເປັນມະນຸດ. ຄັນວ່າຂາດສິ່ງພື້ນຖານໂຕນີ້ແລ້ວນີ້ ຈະເປັນຫຍັງ? ຈະບໍ່ເປັນໄປບໍ່ໄດ້. ດັ່ງທີ່ຜະເດັດການພັກລັດນີ້ ປົກຄອງມາ 50 ປີ ເດືອນ 12 ນີ້ ຂາດຈິດສຳນຶກການເປັນມະນຸດແມ່ນບໍ່? ແມ່ນແຫຼະ ທີ່ວ່າພາໃຫ້ຊາດລາວເຮົານີ້ມາເຖິງຈຸດນີ້ໄດ້ ດັ່ງທີ່ທຸກຄົນເຫັນຢ່າງ ໃຜຊິຕົວະກັນກໍຢ່າໄປ ເຮົາເຫັນຊັດເຈນແມ່ນບໍ່ທ່ານ? ແມ່ນແຫຼະ ເພາະວ່າການທີ່ເຂົາເຈົ້າຫັ້ນ ແປວ່າຄວາມທີ່ບໍ່ເປັນ ຂາດມະນຸດນະ ຄວາມເປັນມະນຸດຄື ໜຶ່ງ ຈະຕ້ອງມີອະຄະຕິ ຜູ້ນັ້ນເປັນ ຕ້ອງຂ້າຜູ້ນັ້ນ ຕ້ອງຂ້າຜູ້ນີ້ ຜູ້ນັ້ນເປັນຈັກກະພັດ ຜູ້ນີ້ເປັນຫົວໂປ້ປະຕິການ ຜູ້ນີ້ເປັນຫົວໂປ້ອັນນັ້ນ ຜູ້ນີ້ເປັນຫົວໂປ້ ຕ້ອງມີອະຄະຕິ ອະຄະຕິທຸກຢ່າງ. ບາດນີ້ນີ້ ນອກຈາກຫັ້ນແລ້ວ ກໍຄືເພິ່ນຕົວະນີ້ແຫຼະ ຕົວະໄປແນວມັນບໍ່ມີ ກໍຫາວ່າໂຕຕົວະ ແນວໂຕເອງ ບໍ່ຮັ່ງບໍ່ມີກໍວ່າໂຕຮັ່ງໂຕມີ ແນວໂຕເອງໂຕທຸກໂຕຍາກກໍວ່າໂຕຮັ່ງໂຕມີ ອັນນັ້ນເວົ້າໄປ ອັນນີ້ການຂີ້ຕົວະ ມຸສາ ເຫັນບໍ່? ມຸສາ ຂາດແລ້ວຫັ້ນນະ. ບາດນີ້ອອກຈາກຫັ້ນອີກ ບາດນີ້ນີ້ກໍໂກງແລ້ວບາດນີ້ ເອົາຂອງຜູ້ອື່ນມາເປັນຂອງໂຕເດ້ບາດນີ້ ເອົາຊັບຂອງແຜ່ນດິນ ບາດນີ້ນີ້ເພິ່ນກໍພຸ້ນແຫຼະ ໄປອັນນະ ສຳປະທານໃຫ້ຕ່າງຊາດມາຂຸດເອົາບໍ່ຄຳ ບໍ່ເພັດ ບໍ່ພອຍ ເອົາໄປ ແລ້ວກໍພວກນັ້ນ ຄ່າຄອມມິດຊັນເພິ່ນກໍຍັດເອົາເຂົ້າກະເປົາຂອງໂຕເອງ. ອັນນີ້ກໍໂກງຊາດ ໂກງບ້ານ ໂກງເມືອງເຊັ່ນດຽວກັນ. ຖ້າວ່າມະນຸດຂອງພວກເຮົານີ້ຂາດສິນຂາດທຳໂຕນີ້ແລ້ວ ບໍລິຫານບໍ່ໄດ້ ຄວາມຈະເລີນແມ່ນບໍ່ມີ. ທັງໂກງທັງຂາຍຊາດ ອັນນີ້ເຂົາເອີ້ນວ່າຂາຍຊາດໂດຍຕົງ. ເພາະວ່າຊັບພະຍາກອນທຳມະຊາດນີ້ມັນເປັນຂອງປະຊາຊົນ ຂອງແຜ່ນດິນ. ແມ່ນລະ ຄັນວ່າຂອງແຜ່ນດິນກໍເປັນຂອງທຸກຄົນນັ້ນລະ ເປັນເຈົ້າຂອງ. ແມ່ນລະ ແລ້ວບັດນີ້ພວກໂຈນພາກລັດນີ້ເອົາໄປເປັນຂອງສ່ວນຕົວ ມີສິດໃຊ້ຊັບພະຍາກອນທຳມະຊາດໂດຍສ່ວນຕົວຂອງຕົວເອງ ແລ້ວນຳໃຊ້ຕ່າງຊາດ ຊ່ວຍຕ່າງຊາດນີ້ເຂົ້າມາປຸ້ນ ມາໂກງ ມາທຳລາຍທຸກສິ່ງທຸກຢ່າງ ເອົາຈາກຜືນແຜ່ນດິນ ແມ່ນແຫຼະ ລຸລັງຕັງເທອອກນອກປະເທດ. ຄືເຮົາເຫັນນີ້ລະທ່ານອ້າຍ. ອັນນີ້ບໍ່ແມ່ນຂາຍຊາດ ຊິວ່າຈັ່ງໃດ? ນັ້ນແຫຼະ ກໍຍ້ອນວ່າການສິດທິມະນຸດ ເພາະວ່າມັນບໍ່ ເຂົາເອີ້ນວ່າອະມະນຸດ ວ່າຊັ້ນຊະ ທ່ານຜູ້ຊົມນະ. ຄຳວ່າອະມະນຸດນີ້ແປວ່າບໍ່ແມ່ນມະນຸດ. ຄັນບໍ່ແມ່ນມະນຸດແລ້ວເປັນຫຍັງລະບາດນີ້? ກໍເດຍລະສານເທົ່ານັ້ນ ກໍຊິຍາກຫຍັງ? ສັດເດຍລະສານ ສັດປົກຄອງປະເທດ. ຖ້າວ່າເປັນມະນຸດນີ້ ເຂົາເຈົ້າຕ້ອງມີ ໂອ້ ຄິດເຫັນໃຈຜູ້ອື່ນນຳແດ່ ເຫັນໃຈປະຊາຊົນນຳແດ່ ເຫັນໃຈບ້ານເມືອງນຳແດ່. ອັນນີ້ນີ້ບໍ່ ເຂົາເອົາເລື່ອງສ່ວນໂຕເປັນໃຫຍ່ເລີຍ. ແປວ່າພັກພວກເປັນໃຫຍ່ ພັກຕ້ອງມາກ່ອນ. ຄົນໃນຊາດ ປະຊາຊົນນີ້ຕ້ອງນຳຫຼັງ ເພິ່ນຕ້ອງເດີນ ຈະໂກງ ຈະກິນ ຈະເອົາ ຈະປຸ້ນ ຈະເຮັດຫຍັງກໍຢ່າ ບໍ່ສາມາດເວົ້າຫຍັງໄດ້ປະຊາຊົນ. ເພິ່ນເວົ້າຜູ້ດຽວ ກິນຜູ້ດຽວ ໂກງຜູ້ດຽວ ຂາຍຊາດຜູ້ດຽວ ມັນຈະເລີນບໍ່ລະ? ບໍ່ມີທາງຈະເລີນ. ມີຈະເລີນບໍ່? ເດີນຕາມທາງຂອງພວກເພິ່ນນະ ບໍ່ມີ ມີແຕ່ນັບມື້ຊິທຸກໄປນັ້ນແຫຼະ ທ່ານຜູ້ຊົມນະ. ພີ່ນ້ອງປະຊາຊົນລາວເຮົານີ້ ນັບມື້ນັບຈະທຸກໄປໜ້າ ຖ້າຫາກວ່າຄັນບໍ່ອອກຈາກໝໍ້ນະຮົກຫັ້ນໄດ້ ບໍ່ອອກຈາກຄວາມເປັນຜະເດັດການນີ້ໄດ້ ແມ່ນຈະບໍ່ມີຄວາມຈະເລີນນະ ທ່ານຜູ້ຊົມ. ອັນນີ້ຄືຄວາມຈິງ. ຊິຈະເລີນຈັ່ງໃດ? ໝ່ອງທີ່ເພິ່ນໄປມົ້ວສຸມ ຝູງກ້ອນກຸ່ມໂຈນພວກນີ້ ໃນອະດີດນີ້ເພິ່ນໄປມົ້ວສຸມຢູ່ຊຳເໜືອແມ່ນບໍ່? ໝ່ອງເພິ່ນເອີ້ນວ່າເພິ່ນເຂດປົດປ່ອຍຫັ້ນນະ. ບາດນີ້ 50 ປີຜ່ານມາ ປົດປ່ອຍ ປົດປ່ອຍເພື່ອຫຍັງ? ຖະໜົນຫົນທາງແຂວງຕໍ່ແຂວງໄປກັນບໍ່ໄດ້ລະ. ຈາກຊຳເໜືອໄປຫາຫຼວງພະບາງ ໄປບໍ່ໄດ້ອະ. ປົດປ່ອຍມາເພື່ອຫຍັງລະ? ເພື່ອມາໂກງບ້ານກິນເມືອງ. ຈາກຊຳເໜືອມາວຽງຈັນນີ້ ຂີ່ລົດໄປບໍ່ໄດ້ ໄປໄດ້ກໍຊິແມ່ນເປັນສອງທິດ. ຕອນນີ້ເພິ່ນວ່າຫຍັງ ເພິ່ນປະກາດເອງແລ້ວ ໄປບໍ່ໄດ້ ຂີ່ຍົນ. ວ່າມັນຈະເລີນມາເຊັ່ນຂີ່ຍົນ ມັນບໍ່ແມ່ນໄດ້ໄປບໍ່ໄດ້ ມັນຈຳເປັນຕ້ອງໄດ້ໃຊ້ສາຍນັ້ນ. ແລະອັນນີ້ວ່າປົດປ່ອຍ ປົດປ່ອຍມາ ມັນປົດປ່ອຍມາຊິແຕກຫຍັງແນວນີ້ ປົດປ່ອຍໃຫ້ຄົນລາວທຸກຍາກ ແລະ ລຳບາກ. ຢາກຖາມວ່າມຶງປົດປ່ອຍມາເພື່ອຫຍັງຕອນນີ້? ນັ້ນແຫຼະ ແປວ່າມາເພື່ອທຸກເພື່ອຍາກຊື່ໆ. ໂອ້ຍ ຄົນຈັງໄລ ຝົນຕົກຂີ້ໝູໄຫຼ ພວກສັດຈັງໄລມັນມາພົບກັນ 1975 ກ່ອນ 1975 ມັນມາເຖິງປັດຈຸບັນນີ້ ຄືຄົນຜົນປະໂຫຍດ ຜົນທີ່ເກີດຈາກພວກຈັງໄລອະ. ອັນນີ້ ນັ້ນແຫຼະ ຄວາມຈິງ. ແມ່ນແຫຼະ ແລະ ພວກເຮົານີ້ຕ້ອງໄດ້ຊອກຫາທາງອອກນະ ໃຫ້ຄົນຊາດຫັ້ນວ່າຊິ ເພາະວ່າເລື່ອງຢາກບໍ່ຢາກນີ້ ພວກເຮົາຈະຕ້ອງໄດ້ຊອກຫາທາງອອກແຫຼະ ທ່ານຜູ້ຊົມ. ເພາະຫຍັງ? ເພາະວ່າທາງອອກຂອງປະເທດ, ທາງອອກຂອງພໍ່ແມ່ພີ່ນ້ອງປະຊາຊົນ ອອກຈາກຄວາມທຸກຄວາມຍາກ, ອອກຈາກຄວາມອຶດຫິວ, ອອກຈາກສິ່ງທີ່ພັກລັດກຳລັງຄຸມຫົວປະຊາຊົນລາວຢູ່, ຕ້ອງຫາທາງອອກໃຫ້ແກ່ບ້ານແກ່ເມືອງ. ຖ້າບໍ່ດັ່ງນັ້ນນີ້ ປະເທດລາວເຮົາເສຍ ຕົກໄປເປັນຂອງ ເສຍແລ້ວ ຕອນນີ້ ໄປເປັນຂອງຕ່າງຊາດເກືອບທັງໝົດເລີຍ. ຄັນເຮົາບໍ່ມີອັນນີ້ ຄັນເຮົາບໍ່ຊອກຫາທາງອອກໃຫ້ແກ່ນີ້ ແມ່ນຍາກ. ເພາະຫຍັງ? ເພາະວ່າປະຊາຊົນທາງໃນນະ ເຂົາເຈົ້າແທບວ່າຊິບໍ່ມີໂອກາດເລີຍ ທີ່ວ່າຈະມືນຕາອ້າປາກໄດ້ ທີ່ວ່າໂອກາດທີ່ວ່າຈະຮັ່ງມີດີໄດ້ ຫຼືວ່າຢູ່ສະໜຸກສຸກສຳບາຍເໝືອນກັບໂລກຊາວໂລກເຂົາ ບໍ່ມີເລີຍ ເວົ້າກໍເວົ້າບໍ່ໄດ້. ອັນນີ້ແຫຼະຈັ່ງວ່າມີຊ່ອງທາງດຽວໃນຕອນນີ້ນີ້ ປະເທດລາວຂອງພວກເຮົານີ້ ຈຳເປັນຈະຕ້ອງໄດ້ຊອກຫາວິທີປ່ຽນລະບອບ. ເອົາລະບອບອັນຜະເດັດການຫັ້ນອອກໄປ, ເອົາຄວາມຊົ່ວຄວາມຮ້າຍ ຄວາມທີ່ອັນໂກງບ້ານກິນເມືອງນີ້ເອົາອອກໄປໃຫ້ມັນໝົດ, ໃຫ້ຍັງມີຕັ້ງແຕ່ ໃຫ້ມີແຕ່ຄວາມດີ. ຫຼັງຈາກນັ້ນຈຶ່ງຈະພາກັນສ້າງສາພັດທະນາປະເທດຊາດໄດ້. ຖ້າບໍ່ເອົາຕົວນີ້ ບໍ່ໄດ້. ແຕ່ວ່າປະເທດນີ້ ສົມມຸດວ່າທ່ານອ້າຍນີ້ສ້າງເຮືອນຊະ ໃນຕອນນີ້ມີແຕ່ຂຸມແຕ່ຕົມ ມີແຕ່ ເຮົາຊິເຮັດຟາວເດຊັນໃນປັດຈຸບັນ ແບບປັດຈຸບັນນີ້ນະ ເຮົາຈະຕ້ອງໄດ້ຂຸດຄົ້ນ ເຮັດໃຫ້ມັນງາມທຸກຢ່າງກ່ອນເຮົາຊິສ້າງຫຍັງຂຶ້ນ. ໃນຕອນນີ້ປະເທດລາວມັນຢູ່ໃນຈຸດທີ່ວ່າແບບນັ້ນນະ ແບບປ່າຮົກເຮື້ອຢ່າງທາງຫຼັງບ້ານ ແບບນີ້ ແລ້ວມັນຊິສ້າງໄດ້ຈັ່ງໃດ? ມັນຍັງບໍ່ມີຂັ້ນພື້ນຖານຫຍັງເລີຍພຸ້ນນະ. ເພາະຫຍັງ? ເພາະວ່າທາງຝ່າຍລັດຖະບານຂອງ ສປປ ລາວນີ້ ເຂົາເຈົ້າບໍ່ໄດ້ມີ structure ຫຼືວ່າ framework ທີ່ການສ້າງສາພັດທະນາ. ເຂົາມີ framework ໃນຕອນນີ້ນີ້ ຄອມມູນິດລາວນີ້ນະ ເຂົາເອີ້ນວ່າຄອມມູນິດປະເທດລາວ ຜະເດັດການແຫ່ງ ສປປ ລາວນີ້ ເຂົາມີແຕ່ແຜນການທີ່ວ່າໄປເອົານັກລົງທຶນມາ ແລະ ເພື່ອເຂົາເຈົ້າຫາຜົນປະໂຫຍດເຂົ້າກະເປົາສ່ວນໂຕ. ລວຍທາງລັດ ລວຍທາງລັດ ອັນນັ້ນນະ ເພື່ອຫາກິນກັບອັນແຜ່ນດິນລາວຊື່ໆ. ເຂົາເຈົ້າບໍ່ໄດ້ມີແຜນການທີ່ structure ຫຼືວ່າເປັນ framework ທີ່ສ້າງສາພັດທະນາປະເທດ ບໍ່ມີ. 50 ປີຜ່ານໄປ ເຄິ່ງສະຕະວັດແລ້ວ ບໍ່ມີແຜນເລີຍ. ນີ້ເຫັນບໍ່ ກອງປະຊຸມຕອນນີ້ກຳລັງເອີ້ນນັກວິຊາການໄປວ່າຈະ ອັນນ່າ ມໍລະສຸມ ເພື່ອຈະເນັ້ນການພັດທະນາ. ປານນີ້ຫາກໍຊິມາເຈລະຈາກັນນະ ຈັ່ງຊິເອີ້ນນັກວິຊາການ. ມັນໝົດແລ້ວ ມັນລົ້ມເຫຼວ. ບໍ່ຄຳກໍໄປມອບໃຫ້ຕ່າງຊາດແລ້ວເດ້ ບໍ່ເພັດບໍ່ພອຍກໍມອບໃຫ້ຕ່າງປະເທດໄປຂຸດເອົາແລ້ວເດ້. ແລ້ວໂຕເອງຊິເອົາຫຍັງໄປພັດທະນາ? ບັດນີ້ງໍແງມາຍັງບໍ່ມີຫຍັງເລີຍ. ບໍ່ມີ. ແມ່ນ້ຳທີ່ຫຼາຍທຸກສາຍທີ່ວ່າປະກາດເປ້ງໆວ່າເປັນໝໍ້ແບັດເຕີຣີແຫ່ງເອເຊຍນີ້ ຈະມັ່ງຄັ່ງຮັ່ງມີ ປະຊາຊົນຈະໄດ້ຢູ່ດີກິນດີ. ມັນຢູ່ດີກິນດີວິຖີເອົາໄປຕອນນີ້ ເດືອນ 11 ຍາມທີ່ເຂົາເຈົ້າເອົາຮັບຜົນນະ ກ່ຽວເຂົ້າກ່ຽວນ້ຳ ແທນທີ່ຈະໄດ້ເຂົ້າຂຶ້ນເລົ້າ ນ້ຳມາຖ້ວມເບິດອະ. ມັນເຄີຍມີຫວາ? ນັ້ນແຫຼະ. ນ້ຳຖ້ວມເດືອນ 10 11 ນີ້ມັນມີຫວາ? ເດືອນ ເຂົ້າຂຶ້ນເລົ້ານີ້ ບໍ່ເຄີຍມີ ຕັ້ງແຕ່ກ່ອນພວກເຮົາກໍບໍ່ເຄີຍມີ. ແລ້ວຊິພົ້ນໄດ້ວິທີໃດ? ບໍ່ມີແລ້ວ ບໍ່ມີແລ້ວ. ແປວ່າຕອນນີ້ນີ້ ສະເພາະປະເທດລາວນີ້ ແປວ່າພົບທາງຕັນແລ້ວ ບໍ່ວ່າທາງການຄ້າ ບໍ່ວ່າທາງເສດຖະກິດ ບໍ່ວ່າທາງດ້ານການເງິນ ແລະກະການທະນາຄານ banking ຫຼືວ່າ economy ທຸກຢ່າງແປວ່າ deadlock ແປວ່າ dead end ວ່າຊັ້ນຊະ ພົບທາງຕັນແລ້ວ ແກ້ໄຂບໍ່ໄດ້ແລ້ວ. ໃນຕອນທີ່ນີ້ນີ້ມີແຕ່ຊ່ອງທາງດຽວທີ່ວ່າພວກປະຊາຊົນລາວນີ້ຕ້ອງຕັດສິນໃຈເອົາອະນາຄົດຕົວເອງ ຄືຕ້ອງໃຫ້ລະບອບຜູ້ທີ່ໄດ້ສ້າງຄວາມຊົ່ວ ຜູ້ທີ່ຂາຍຊາດນີ້ອອກໄປ ພວກທີ່ກິນບ້ານກິນເມືອງນີ້ອອກໄປ ຕ້ອງອອກໄປ. ແລ້ວບັດນີ້ເອົາລູກເອົາຫຼານຜູ້ທີ່ຊື່ສັດສຸດຈະລິດ ພວກທີ່ຮຽນເກັ່ງ ພວກທີ່ຮຽນດີ ແລະເຂົາເຈົ້າຫັ້ນໄປຈິງໃຈຊື່ສັດຕໍ່ບ້ານຕໍ່ເມືອງ ເອົາພວກນັ້ນຂຶ້ນມາບໍລິຫານປະເທດ ແລ້ວປະເທດລາວຈຶ່ງຊິມີຊ່ອງທາງ ແລະມີໂອກາດພັດທະນາໄດ້ ທີ່ຈະສາມາດເດີນໄປນຳພາໂລກເຂົາໄດ້. ໃນຕອນນີ້ເອົາຕັ້ງແຕ່ຜູ້ໂຈນໄປຢູ່ໝົດທຸກກະຊວງແລ້ວ ທ່ານຊິພັດທະນາຫຍັງອີກ? ຊິໄປເຈລະຈາຫຍັງອີກ? ຊິມາປຶກສາຫຍັງອີກ? ມັນໝົດແລ້ວ. ມັນໝ່ອງໃດມັນແຕກຢູ່ໝ່ອງນັ້ນ ຊິເຮັດຈັ່ງໃດໄດ້? ຄົນຊົ່ວປົກຄອງປະເທດ ພີ່ນ້ອງຈະໄປເພິ່ງພາອາໄສຈັ່ງໃດ? ມັນບໍ່ໄດ້. ຈິດສຳນຶກມັນຕ່ຳກວ່າສັດແລ້ວນະ ຕອນນີ້ນະ. ຄັນວ່າໂຕໝານີ້ມັນຍັງຮັກສາບ້ານມັນໄດ້ນີ້ ມັນຮູ້ໄດ້ວ່າຄົນບໍ່ດີມານີ້ມັນເຫົ່າເດ້. ອັນນີ້ມີຫຍັງ ໄປເອົາຕ່າງຊາດເຂົ້າມາປຸ້ນຊາດໂຕເອງ ແລ້ວຊິໃຫ້ຊາດລາວຈະເລີນ ມັນຈະເລີນໄດ້ວິທີດຽວ? ບໍ່ມີແລ້ວ ບໍ່ມີຈັກເທື່ອ. ໂອ້ຍ ພີ່ນ້ອງເອີຍ ດັ່ງນັ້ນພວກເຮົານີ້ ພວກເຮົາເຫັນເຮົາຢູ່ປະເທດທີ່ຈະເລີນ ສະຕິປັນຍາຂອງເຮົາມັນກໍຈະເລີນ ແລ້ວກໍການເປັນມະນຸດຂອງເຮົາມັນກໍສູງຂຶ້ນໄປແລ້ວອະ. ແມ່ນແຫຼະ. ສິ່ງທີ່ເຮົາເຫັນເຮົາເບິ່ງນີ້ ມັນກໍບໍ່ຕ່າງກັບເດຍລະສານ ມັນມີອຳນາດນະ ມັນຊິຮູ້ຈັ່ງໃດ ມັນຊິຮູ້ຮັກວິທີໃດ ມັນຕ້ອງຮັກ. ຄັນວ່າຮັກຊາດ ຮັກຄົນ ມັນຕ້ອງໃຫ້ປະຊາຊົນຫຼຸດອອກຈາກຈຸດທີ່ວ່າມັນຕ່ຳຕ້ອຍກ່ອນລະບໍ? ອັນນີ້ມີແຕ່ຢຽບວ່າ ທ່ານດັອກເຕີ. ໂອ້ ຢຽບແລ້ວວ່າ ຄັນວ່າຜູ້ໃດຊິເວົ້າ ບໍ່ທັນໄດ້ເວົ້ານະ ມີຕັ້ງແຕ່ວ່າຕຽມຊິຈັບ ຕຽມຊິຂ້າ ມີຕັ້ງແຕ່ອ້າງຢ່າງດຽວວ່າເພິ່ນມີອຳນາດ ຢາກຈະຂ້າຕັ້ງແຕ່ຄົນ ຢາກຂ້າ ຢາກທຳລາຍ. ອັນນັ້ນຕ້ອງເດີນຕາມ ຄັນບໍ່ເວົ້າ ຄັນບໍ່ໄປຕາມກໍຢາກຂ້າ ຢາກທຳລາຍ. ມັນເປັນຈັ່ງໃດລະ? ກໍຈັ່ງວ່າສັດ ສັດແມ່ນບໍ່? ເອີ ສັດເດຍລະສານແຫຼະປົກຄອງປະເທດ. ໂອ້ ຄັນເຮົາເປັນມະນຸດນີ້ ເຮົາຕ້ອງເວົ້າກັນດ້ວຍເຫດແລະຜົນ ວ່າອັນໃດດີຫຼືບໍ່ດີ ເຮົາກໍຕ້ອງໄດ້ເວົ້າກັນດ້ວຍເຫດແລະຜົນ ແລ້ວຊິໄປຂ້າໄປທຳລາຍ ໄປລັກພາໂຕ ຄືສົມບັດ ສົມພອນນັ້ນ ຄົນໃດເວົ້າຢູ່ໃສຢາກຂ້າລູກດຽວ. ຄືຕອນນີ້ກໍຢາກຄິດຢາກຂ້າທ່ານດັອກເຕີເດ. ມັນເປັນມະນຸດຈັ່ງໃດລະ? ຄັນມະນຸດຢາກຂ້າມະນຸດອະ. ບໍ່ແມ່ນມະນຸດແລ້ວ ພວກທີ່ຢາກຂ້າເຮົາ ເຂົາເອີ້ນເປັນສັດເດຍລະສານ ສັດເດຍລະສານ ຂຶ້ນປົກຄອງປະເທດ. ມັນບໍ່ make common sense ເນາະ. ການເປັນຄົນນີ້ ເຮົາຈະຕ້ອງໄດ້ຟັງດ້ວຍເຫດແລະຜົນວ່າ ສິ່ງທີ່ຂ້າພະເຈົ້າ ຫຼືວ່າທ່ານດັອກເຕີເວົ້ານີ້ ມັນຄວນຄິດບໍ່? ມັນແມ່ນບໍ່? ຄັນມັນແມ່ນນີ້ ມັນຕ້ອງຄິດພິຈາລະນາ. ແມ່ນແຫຼະ. ແຕ່ພວກນີ້ນະ ປາບູສວນເຂື່ອນ ຄົນໄທ ພີ່ນ້ອງຊາວໄທເວົ້າປາບູສວນເຂື່ອນ ຈັກຢ່າງລະບໍ່ມີເຫດມີຜົນ ຕຳລູກດຽວນະ. ເຮົາເວົ້າຄວາມເປັນຈິງນີ້ກໍຍອມຮັບບໍ່ໄດ້ໃນຄວາມຊົ່ວຂອງພວກເພິ່ນກະທຳເດ້. ພວກເພິ່ນຂາຍຊາດເອງເດ້. ບໍ່ແມ່ນທ່ານດັອກເຕີຂາຍຊາດ ບໍ່ແມ່ນຂ້າພະເຈົ້າຂາຍຊາດ. ເກີດມາໃນຊີວິດນີ້ບໍ່ເຄີຍຄິດອີກວ່າຈະໄປຄິດອະທຳແບບນັ້ນ. ແຕ່ຢາກໃຫ້ຊາດນີ້ມີຄວາມມັ່ງຄັ່ງ ມີຄວາມຈະເລີນ ຢາກໃຫ້ປະຊາຊົນນີ້ມີຄວາມສຸກ ມີວຽກມີງານ ບໍ່ຈຳເປັນທີ່ຈະຂ້າມໜີໄປປະເທດໄທ ແລະ ບໍ່ຈຳເປັນທີ່ຈະອອກແຕກຊານາໂມໄປທົ່ວໂລກ. ເຮົາສາມາດສ້າງຊາດດ້ວຍກຳມືຂອງມະນຸດ ຫຼືວ່າປະຊາຊົນເອງນີ້ ຄືຊາດເຂົາ ທີ່ເຂົາຢູ່ກັນໂດຍສັນຕິວິທີ ໂດຍເປັນປະຊາທິປະໄຕ. ຍົກຕົວຢ່າງປະເທດເກົາຫຼີ ປະເທດຍີ່ປຸ່ນ ເຂົາກໍບໍ່ໄດ້ທຳລາຍຄົນຊາດເຂົາ ເນາະ. ເຂົາມີຫຍັງເຂົາກໍແບ່ງປັນ ແນວຄິດແນວບໍ່ດີເຂົາລົບລ້າງອອກໄປ ຍອມຮັບຊະຕາກຳຂອງສິ່ງທີ່ຕົວເອງກະທຳບໍ່ດີ. ອັນນີ້ບອກວ່າແລ້ວ ຕົວນີ້ເອງເກັ່ງອະ ສະຫຼາດສ່ອງໃສອະ ມະນຸດນີ້ບໍ່ມີໃຜເທົ່າອະ ກູນີ້ສະຫຼາດອະ. ສຸດທ້າຍຈິບຫາຍວາຍວອດເດ້. ບ້ານເມືອງລົ້ມຈົມ ບ້ານເມືອງລົ້ມຈົມ ຢ່າງທີ່ປະຊາຊົນລາວເຫັນແລ້ວ ພວກຕ່າງຊາດເຂົາເຈົ້າກໍເຫັນ ຖະໜົນຫົນທາງເຮັດຫຍັງບໍ່ໄດ້ ເສດຖະກິດກໍເຮັດຫຍັງບໍ່ໄດ້ ກ່ຽວກັບເງິນທອງອີ່ສັງກໍເງິນເຟີ້ ເຄື່ອງກິນຂອງໃຊ້ແພງຂຶ້ນ ທຸກຄົນກໍເຫັນ ບໍ່ມີໃຜໃສ່ຮ້າຍປ້າຍສີ ກໍຍ້ອນຫຍັງ ກໍຍ້ອນນີ້ແຫຼະ ພວກອັນນັ້ນນີ້ແຫຼະ ພວກສັດເດຍລະສານຄອງເມືອງທັງນັ້ນ. ຍັງຕົວະ ຕົວະວ່າ ໃຫ້ປະຊາຊົນນີ້ມາເລືອກຕັ້ງເດີ ເຮົາຕ້ອງກຽມຮັບຄວາມເລືອກຕັ້ງ. ເລືອກຕັ້ງຈາກຜູ້ໃດວະ? ອັນຈະເລືອກເອງ ຖ້າມີພັກດຽວ ມີອັນດຽວ ແລ້ວຊິໄປເລືອກຫຍັງ ກໍລາກເອົາມາໃສ່ໂລດ. ລາກເອົາມາໃສ່ແລ້ວກໍແລ້ວ. ພວກຜີບ້າຂອງເມືອງ ສາມານພ້ອມ. ຄຳວ່າເລືອກຕັ້ງນີ້ມັນຕ້ອງມີສອງຫຼືສາມເດ້ ຕ້ອງເລືອກເອົາ. ຄັນມີແຕ່ດອນວິດຜູ້ດຽວເດີ ມາເລືອກຕັ້ງເດີພີ່ນ້ອງ ມາພາກັນມາເລືອກຕັ້ງ. ຂ້າພະເຈົ້າດອນວິດຜູ້ດຽວນີ້ມາເລືອກເອົາເດີ ຜູ້ດຽວນີ້ນະ. ຈັກສຽງໃດຕໍ່ສຽງໃດ ມັນກໍຜູ້ດຽວ. ອັນນີ້ບໍ່ແຕກຕ່າງຜະເດັດການ ທັງຊົ່ວພັກລັດນີ້ ພະຍາຍາມຈະຫຼອກລວງຂີ້ຕົວະ. ຊາວໂລກຊິຕົວະໄປຫຍັງ? ຍອມຮັບຄວາມເປັນຈິງໂລດ ເປັນຫຍັງວະ? ນັ້ນແຫຼະບໍ່? ນີ້ແຫຼະ ຍັງຕົວະຢູ່ ຍັງຕົວະ. ຢ່າງຊັ້ນແຫຼະ ອັນພວກເຮົາມາເວົ້າມື້ນີ້ນີ້ ແມ່ນພວກເຮົາຫັ້ນຢາກໃຫ້ປະຊາຊົນລາວເຮົາຫັ້ນຄຳນຶງ ແລ້ວກະເຖິງເວລາແລ້ວທີ່ພໍ່ແມ່ພີ່ນ້ອງປະຊາຊົນລາວເຮົານີ້ຕ້ອງໄດ້ເອົາ ເຂົາເອີ້ນວ່າອຳນາດຂອງປະເທດນີ້ນະ ຕ້ອງໄດ້ ອັນນ່າ ເຂົາເອີ້ນວ່າຕ້ອງເອົາກັບຄືນສູ່ກຳມືຂອງປະຊາຊົນລາວເອງ. ບໍ່ຕ້ອງໄປໃຫ້ອຳນາດເຫຼົ່ານີ້ໄປຕົກໃນກຳມືຂອງພັກລັດ ພວກສັດເດຍລະສານຂຶ້ນປົກຄອງປະເທດນີ້ ບໍ່ໃຫ້ໄປຕົກໃນກຳມືຂອງເຂົາເຈົ້າ. ເຮົາຕ້ອງເອົາກຳມືມາໄວ້ຢູ່ໃນກຳມືຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວໂດຍສະເພາະ. ນັ້ນແມ່ນພວກເຮົາຕ້ອງການໃຫ້ປະຊາຊົນເຂົາເຈົ້າຫັ້ນທວງເອົາສິດຜົນປະໂຫຍດ ສິດທິຂອງເຂົາຫັ້ນກັບຄືນ ທ່ານດອນວິດເອີຍ. ປະເທດລາວມັນບໍ່ມີທາງເລືອກ ມັນມີທາງດຽວເທົ່ານັ້ນທີ່ຈະເລືອກເດີນໄດ້. ໃນປັດຈຸບັນນີ້ບໍ່ມີຫຍັງອີກຈະໄປເລືອກອີກແລ້ວອະ. ແມ່ນ. ປ່ຽນລະບອບເປັນປະຊາທິປະໄຕເທົ່ານັ້ນນະ. ເທົ່ານັ້ນ. ບໍ່ມີທາງເລືອກ. ບໍ່ມີທາງແລ້ວ. ເພາະວ່າພັກດຽວປົກຄອງມາ 50 ປີນີ້ ສ້າງຄວາມຈິບຫາຍວາຍວອດ ນັບມູນຄ່າບໍ່ໄດ້ອີກແລ້ວ. ແມ່ນແລ້ວ. ແລ້ວເຮົາຍັງຈະດຸດັນທີ່ວ່າຍັງມີພັກໂຈນຊົ່ວພວກນີ້ປົກຄອງປະເທດອີກ 100 ປີ ຄືວ່າອະວະສານຂອງຊາດລາວ. ແຕ່ໃນປັດຈຸບັນນີ້ຄິດວ່າມັນມີອະວະສານ. ນີ້ ແມ່ນແລ້ວ. ຊັ້ນແຫຼະ ທ່ານຜູ້ຊົມ ແປວ່າແນວອື່ນນີ້ກໍເວົ້າເສີມໄປຊື່ໆ ແຕ່ຈຸດປະສົງ the whole point ຄືຈຸດປະສົງອັນແທ້ຈິງແທ້ໆນີ້ກໍຄືການປ່ຽນລະບອບເທົ່ານັ້ນທີ່ຈະເປັນຊ່ອງທາງແກ້ໄຂ ຫຼືວ່າທາງອອກຂອງປະເທດລາວ. ທາງອອກຄືການປ່ຽນລະບອບເທົ່ານັ້ນ ເພາະວ່າ deadlock ແລ້ວ dead end. ມັນບໍ່ມີຫຍັງ. ທາງດ້ານຂັ້ນພື້ນຖານ ຖະໜົນຫົນທາງ ນີ້ຂັ້ນພື້ນຖານສຳຄັນທີ່ສຸດ ມະນຸດນີ້ມັນຈະຕ້ອງເດີນທາງໄປມາຫາສູ່. ແມ້ແຕ່ຍຸກໂຣມັນເຂົາຍັງເຮັດຖະໜົນຫົນທາງແມ່ນບໍ່? ຄ້າຂາຍແມ່ນບໍ່? ອັນນີ້ໃນຍຸກນີ້ນະ ໂຕເຮັດສ່ຳນີ້ບໍ່ໄດ້ລະ ທັງໂງ່ທັງຈ້າ. ແມ່ນແຫຼະ ທັງໂງ່ທັງຈ້າ. ບໍ່ໄດ້ລະ ຂັ້ນພື້ນຖານ. ແມ່ນແຫຼະ ບໍ່ໄດ້. ຈັ່ງຊັ້ນລະທ່ານຜູ້ຊົມ ອັນນີ້ນີ້ກະພວກເຮົາຫັ້ນກະຊິອອກລາຍການໄວ້ພຽງສ່ຳນີ້ເສຍກ່ອນເນາະ ເພາະວ່າມັນຮ້ອນຫຼາຍ ມັນຮ້ອນ. ຄືກັນຍ່ອຍ. ບໍ່ເປັນຫຍັງພີ່ນ້ອງເອີຍ ຄືທ່ານດັອກເຕີເວົ້າ. ພ ພວກເຮົາຄືຢາກໃຫ້ປະຊາຊົນນີ້ ຕອນນີ້ທວງເອົາສິດທິຂອງປະຊາຊົນລາວຫັ້ນກັບຄືນ ແລ້ວກະປ່ຽນລະບອບນີ້. ຄັນປ່ຽນລະບອບແລ້ວນະ ທ່ານຜູ້ຊົມນະ ຄືເອົາລະບອບປະຊາຊົນເປັນໃຫຍ່ໃນແຜ່ນດິນ, ເຮັດເພື່ອປະຊາຊົນ, ເປັນຂອງປະຊາຊົນ, ທຸກຢ່າງປະຊາຊົນເປັນໃຫຍ່ໃນແຜ່ນດິນ. ຕອນນັ້ນ ປະເທດລາວນີ້ຈຶ່ງຊິມີໂອກາດທີ່ວ່າພັດທະນາຕໍ່ໄປໄດ້, ຍຸກຜະເດັດການ, ຍຸກສັດເດຍລະສານຄອງເມືອງໃຫ້ຈົບລົງພຽງເທົ່ານີ້ ມັນຈັ່ງຊິເປັນໄປໄດ້. ແລະ ເຮົາຊິໄປລໍຖ້າໃຫ້ມັນປ່ຽນ, ມັນບໍ່ປ່ຽນເດັດຂາດ. ດັ່ງນັ້ນລະ ເຮົາເຖິງຂໍຮ້ອງໃຫ້ພໍ່ແມ່ພີ່ນ້ອງປະຊາຊົນລາວທົ່ວທັງປະເທດ, ບໍ່ວ່າເຈົ້າເປັນຍິງ, ບໍ່ວ່າເຈົ້າເປັນຊາຍ, ບໍ່ວ່າເຈົ້າເດັກນ້ອຍ, ບໍ່ວ່າເຈົ້າເປັນຜູ້ເຖົ້າ, ທຸກຄົນພ້ອມໃຈກັນປ່ຽນແປງການປົກຄອງ, ເອົາພວກນີ້ອອກ. ເອົາພວກສໍ້ລາດບັງຫຼວງນີ້ອອກ, ພວກກິນບ້ານກິນເມືອງນີ້ອອກ, ເອົາບໍລິສັດຊາວຕ່າງຊາດທີ່ກຳລັງມາຂຸດເອົາຊັບພະຍາກອນໃນແຜ່ນດິນນີ້, ເອົາພວກນີ້ນີ້ອອກໄປຈາກແຜ່ນດິນລາວໃຫ້ໝົດ. ແລະ ຕອນນັ້ນຄົນລາວເອົາຂອງລາວມາພັດທະນາປະເທດລາວ, ເອົາຊັບໃນດິນສິນໃນນ້ຳຂອງລາວພັດທະນາປະເທດລາວ, ມັນເຖິງຊິເຮັດໄດ້. ປະເທດຊາດເຖິງຈະຈະເລີນໄດ້. ຕອນນີ້ນີ້ພວກເຮົາຫັ້ນພົບທາງຕັນ, ໄລ່ກໍໄລ່ບໍ່ໄດ້, ໄລ່ຕ່າງຊາດບໍ່ໄດ້, ເພາະພາກລັດເປັນຜູ້ໄປດຶງເຂົາມາ, ໄລ່ບໍ່ໄດ້. ມີຊ່ອງທາງດຽວຄືປ່ຽນລະບອບເທົ່ານັ້ນ. ຈັ່ງຊັ້ນແຫຼະ ສຳຄັນ. ອັນນັ້ນຄືທາງເລືອກທີ່ດີຂອງຊາດເດີ ພີ່ນ້ອງເອີຍ. ເປັນຫຍັງເຂົາເຮັດແບບນັ້ນ ມັນຕ້ອງເຮັດໄດ້ ເປັນໄປໄດ້ທີ່ຈະເຮັດໄດ້. ເບິ່ງປະເທດເຂົາ ເຂົາຫາກໍປ່ຽນຫຼາຍປະເທດໄດ້ ທີ່ວ່າເຂົາປ່ຽນເປັນປະຊາທິປະໄຕໄດ້ ຜະເດັດການມີອຳນາດເໜືອພວກນີ້ອີກນະ ເຂົາຍັງລົ້ມໄດ້. ປະເທດເນປານເຂົາລົ້ມໄປຫວ່າງກີ້ນີ້ ເຂົາລົ້ມໄດ້ແບບງ່າຍໆ ເຫັນບໍ່? ດັ່ງນັ້ນຫັ້ນ ຄວາມເຂົ້າໃຈຂອງເຮົາຄື ປະຊາຊົນນັ້ນແຫຼະ ຄືເປັນຜູ້ທີ່ມີພະລັງ ເປັນຜູ້ທີ່ມີອຳນາດ ເປັນຜູ້ທີ່ຈະຊີ້ຊະຕາຊີວິດຂອງຕົວເອງໄດ້. ແມ່ນແຫຼະ ເພາະວ່າ ຂຶ້ນກັບປະຊາຊົນ ປະຊາຊົນເທົ່ານັ້ນ. ເພາະວ່າທາງອື່ນນີ້ຄ່ອນຂ້າງຍາກວ່າຊັ້ນຊະ ແຕ່ວ່າມີແຕ່ພວກປະຊາຊົນລາວເທົ່ານັ້ນທີ່ວ່າຕັດສິນເອົາ. ພິເສດແມ່ນປະຊາຊົນນີ້ແມ່ນທາງໃນເດີພີ່ນ້ອງເດີ ທາງໃນປະເທດ. ພວກເຮົາຢູ່ນອກນີ້ ພວກເຮົາກະພຽງແຕ່ໄດ້ສະໜັບສະໜູນ ຕົບມືໃຫ້ຊັ້ນແຫຼະ ແຕ່ວ່າຜູ້ທີ່ຈະປ່ຽນແປງແມ່ນປະຊາຊົນ ເຈົ້າຂອງປະເທດທາງໃນ. ແນ່ນອນແລ້ວ ພວກທ່ານກໍຮູ້ຢູ່ ໄຟໄໝ້ເມືອງໃດຕ້ອງເອົານ້ຳເມືອງນັ້ນມອດ ວ່າຊັ້ນຊະ. ຊິໃຫ້ດອນວິກກັບທ່ານດັອກເຕີນີ້ ໂອ້ ໄປປ່ຽນໃຫ້ມັນ ມັນກໍເປັນໄປບໍ່ໄດ້ເນາະ. ພວກເຮົານີ້ ຖ້າປ່ຽນແປງໄດ້ແລ້ວ ມີປະຊາທິປະໄຕແລ້ວ ພວກເຮົາມີໄອເດຍຫຍັງ ມີສິ່ງໃດດີໆ ທີ່ຈະໄປຊ່ວຍເຫຼືອໃຫ້ປະເທດເຮົາຈະເລີນຂຶ້ນຫັ້ນ ອັນນັ້ນຄືແມ່ນ. ໂອເຄ ເອົາໄວ້ສ່ຳນີ້ແຫຼະ ພີ່ນ້ອງ ຢ່າລືມ ກໍນັ້ນແຫຼະ ກໍຂໍຂອບອົກຂອບໃຈກັບທ່ານຜູ້ຊົມເນາະ. ກໍມື້ນີ້ນີ້ກໍໄດ້ໂອກາດອັນນີ້ນີ້ ຄັນຈັກໜ້ອຍເພິ່ນຈັ່ງຊິໄລຟ໌ອີກ ຄັນອັນນັ້ນ ສົດອີກ ເພາະວ່າຊິຊອກຫາຮົ່ມຈັກໜ້ອຍກ່ອນນະ ພີ່ນ້ອງນະ. ເອົາ ພົບກັນນະ ນາຍດັອກເຕີ. ໂອເຄ ໂອເຄ ເອົາ ພົບກັນເດີພີ່ນ້ອງເດີ. ອາດຈະໄດ້ໄລຟ໌ອີກ.